ລາວ-ຫວຽດນາມເປັນສອງປະເທດບ້ານໃກ້ເຮືອນຄຽງທີ່ມີຊາຍແດນຍາວຢຽດຕິດຈອດກັນແຕ່ເໜືອເຖິງໃຕ້, ເນັ່ງຢາຍຕາມຊາຍພູຫຼວງອັນກວ້າງໃຫຍ່. ປະຊາຊົນສອງຊາດມີມູນເຊື້ອສາຍພົວພັນທີ່ສະໜິດແໜ້ນມາແຕ່ດຶກດຳບັນ, ເຄີຍຄຽງບ່າຄຽງໄຫຼ່ກັນຕໍ່ສູ້ປະຕິວັດຢ່າງພິລະອາດຫານໃນຂຸມຄອງສູ້ຮົບດຽວກັນ ຕ້ານກັບຈັກກະພັດຜູ້ຮຸກຮານ ເພື່ອພ້ອມກັນກອບກູ້ເອົາເອກະລາດ ແລະ ອິດສະຫຼະພາບມາສູ່ປະເທດຊາດທີ່ແສນຮັກຂອງຕົນ, ຈົນກາຍມາເປັນເພື່ອນມິດຍຸດທະສາດທີ່ສະໜິດສະໜົມພິເສດ, ເຊິ່ງບໍ່ມີອິດທິກຳລັງໃດໆຈະສາມາດຕັດແຍກອອກຈາກກັນໄດ້. ປະທານ ໂຮຈິມິນ, ປະທານ ໄກສອນ ພົມວິຫານ, ປະທານ ສຸພານຸວົງ ເປັນຜູ້ກໍ່ຕັ້ງສາຍພົວພັນມິດຕະພາບທີ່ຍິ່ງໃຫຍ່ນີ້ ແລະ ໄດ້ຮັບການທະນຸຖະໜອມເພີ່ມພູນຄູນສ້າງຈາກການນຳປະຕິວັດຮຸ່ນຕໍ່ຮຸ່ນ ໃນແປວໄຟແຫ່ງການຕໍ່ສູ້ອັນຍືດເຍື້ອຍາວນານຂອງສອງຊາດ, ກາຍເປັນມໍລະດົກອັນລ້ຳຄ່າແຫ່ງສາຍພົວພັນອັນບໍລິສຸດຜຸດຜ່ອງປອດໃສຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ປາຍປີ 1947 ສະເດັດເຈົ້າສຸພານຸວົງ ໃນນາມລັດຖະບານລາວອິດສະຫຼະ ໄດ້ແຕ່ງໃຫ້ຂ້າພະເຈົ້າໃນຖານະຜູ້ແທນຂອງລັດຖະບານ ພ້ອມດ້ວຍອ້າຍນ້ອງທະຫານ ໄດ້ເດີນທາງພົບສະຫາຍ ຟາມວັນດົງ ຊຶ່ງເປັນຜູ້ແທນຂອງລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ ປະຈຳຢູ່ສາຂາເຂດ 5 ເພື່ອຂໍໃຫ້ຫວຽດນາມຊ່ວຍສ້າງເຂດທີ່ໝັ້ນຕໍ່ຕ້ານຢູ່ເຂດໃຕ້. ຜົນສຳເລັດຂອງການສ້າງທີ່ໝັ້ນຕໍ່ຕ້ານຢູ່ເຂດໃຕ້ ແມ່ນເປັນບາດດ່ຽວປະຫວັດສາດ ແລະ ກະເຖິງເປັນສັນຍະລັກສຳຄັນອັນໜຶ່ງ ສະແດງໃຫ້ເຫັນແຈ້ງເຖິງຄວາມສາມັກຄີຮ່ວມສຳພັນສູ້ຮົບອັນສະໜິດແໜ້ນລະຫວ່າງລາວ ແລະ ຫວຽດນາມ ໃນການຕ້ານຈັກກະພັດລ່າເມືອງຂຶ້ນ. ຂ້າພະເຈົ້າໃນນາມບັນຊາກອງຮ້ອຍລາຊະວົງ ໄດ້ນຳພາເອົາກອງຮ້ອຍລາຊະວົງມາສົມທົບກັບກອງທັບອາສາສະໝັກຫວຽດນາມ ປົດປ່ອຍຊຳເໜືອແຂວງຫົວພັນ. ບັນຊາໂດຍສະຫາຍ ວໍ ຫງວຽນຢາບ ແລະ ສະຫາຍ ໄກສອນ ພົມວິຫານ. ໄຊຊະນະຊຳເໜືອໄດ້ມີຄວາມໝາຍສຳຄັນຢ່າງຍິ່ງ ເຮັດໃຫ້ສາຍພົວພັນລາວ-ຫວຽດນາມ ແລະ ສອງກອງທັບລາວ-ຫວຽດນາມ ໄດ້ໜັກແໜ້ນຕະຫຼອດໄປ, ສ້າງເງື່ອນໄຂໃຫ້ແຂວງຊຳເໜືອກາຍເປັນຖານທີ່ໝັ້ນປະຕິວັດ, ເຮັດໃຫ້ຖານທີ່ໝັ້ນປະຕິວັດຊຳເໜືອເປັນບ່ອນອີງໃຫ້ຜູ້ນຳນຳພາຕໍ່ສູ້ທົ່ວປະເທດ, ສາມາດປົດປ່ອຍປະເທດຊາດໃນວັນທີ 2 ທັນວາ ປີ 1975. ທັງສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ນັບຕັ້ງແຕ່ວັນທີ 5 ກັນຍາ ປີ 1962 ແລະ ໄດ້ລົງນາມສົນທິສັນຍາມິດຕະພາບ ແລະ ການຮ່ວມມືຮອບດ້ານໃນວັນທີ 18 ກໍລະກົດ ປີ 1977. ຕະຫຼອດໄລຍະຜ່ານມາ, ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮັບການເສີມຂະຫຍາຍເພີ່ມພູນຄູນສ້າງຢ່າງໜັກແໜ້ນ ແລະ ເລິກເຊິ່ງ, ກາຍເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງແຕ່ລະປະເທດ, ເປັນສາຍພົວພັນມິດຕະພາບທີ່ເປັນມູນເຊື້ອຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຢ່າງເປັນຮູບປະທຳ ແລະ ມີໝາກຜົນຕົວຈິງໃນທຸກຂົງເຂດວຽກງານ, ໂດຍສະເພາະໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງຈັດຕັ້ງປະຕິບັດມະຕິ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 8, ສາທາລະນະລັດສັງຄົມນິຍົມຫວຽດນາມແມ່ນຈັດຕັ້ງປະຕິບັດມະຕິ 12 ຂອງພັກ. ການພົວພັນຮ່ວມມືສອງຝ່າຍໄດ້ຮັບການຕີລາຄາຈາກການນຳຂັ້ນສູງສຸດທັງສອງຝ່າຍ ວ່າເປັນໄລຍະທີ່ມີການພົວພັນຢູ່ໃນລະດັບສູງສຸດ ແລະ ດີສຸດນັບຕັ້ງແຕ່ມີການພົວພັນ. ບົນພື້ນຖານການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ສອງອົງການນິຕິບັນຍັດຂອງສອງປະເທດ ໄດ້ມີການພົວພັນກັນຢ່າງສະໜິດແໜ້ນ, ແຕກດອກອອກຜົນມາຢ່າງຕໍ່ເນື່ອງ, ໂດຍສະເພາະໄລຍະການເຄື່ອນໄຫວຂອງສະພາແຫ່ງຊາດຊຸດທີ 8 ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍແມ່ນສະຫາຍນາງ ປານີ ຢາທໍຕູ້ ເປັນປະທານ ແລະ ສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຊຸດທີ 14 ໂດຍແມ່ນສະຫາຍນາງ ຫງວຽນ ທິ ກິມເງິນ ເປັນປະທານ. ທັງສອງປະທານສະພາແຫ່ງຊາດໄດ້ລົງນາມໃນບັນທຶກຊ່ວຍຈຳວ່າດ້ວຍການຮ່ວມມືລະຫວ່າງສອງສະພາແຫ່ງຊາດ ໃນວັນ ທີ 6 ມີນາ 2017 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໄລຍະຜ່ານມາ, ສອງສະພາແຫ່ງຊາດລາວ-ຫວຽດນາມໄດ້ມີການພົວພັນຮ່ວມມືກັນຢ່າງແໜ້ນແຟ້ນ ແລະ ມີຜົນສຳເລັດຫຼາຍດ້ານ, ສະແດງອອກມີການແລກປ່ຽນຄະນະຜູ້ແທນນຳກັນ, ຈັດກອງປະຊຸມແບບທາງໄກ, ຝຶກອົບຮົມ, ສຳມະນາ, ປາຖະກະຖາ, ຕິດຕາມກວດກາຮ່ວມກັນກັບສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໄດ້ຈັດຕັ້ງຄະນະສະເພາະກິດຮ່ວມກັນລົງຕິດຕາມກວດກາການຈັດຕັ້ງປະຕິບັດຂໍ້ຕົກລົງລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ວ່າດ້ວຍການແກ້ໄຂບັນຫາຜູ້ຍົກຍ້າຍຕັ້ງພູມລຳເນົາຕາມລຳພັງໃຈ ແລະ ສ້າງຄອບຄົວບໍ່ຖືກຕ້ອງຢູ່ຕາມບໍລິເວນຊາຍແດນຂອງສອງປະເທດ. ການຮ່ວມມື ແລະ ສະໜັບສະໜູນທາງດ້ານວັດຖຸອຸປະກອນທຶນຮອນ, ພັກ, ລັດຖະບານ ແລະ ປະຊາຊົນຫວຽດນາມ ໄດ້ມອບທຶນປຸກສ້າງຫໍສະພາແຫ່ງຊາດລາວຫຼັງໃໝ່, ເຊິ່ງເລີ່ມປຸກສ້າງໃນເດືອນມິຖຸນາ 2017 ແລະ ສຳເລັດກ່ອນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດລາວຊຸດທີ 9 ໃນຕົ້ນປີ 2021. ສະພາແຫ່ງຊາດຫວຽດນາມຊ່ວຍເຫຼືອວັດຖຸອຸປະກອນທາງດ້ານເຕັກນິກໄອທີໃຫ້ແກ່ສະພາແຫ່ງຊາດລາວ. ສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ ໄດ້ມີມູນເຊື້ອແຫ່ງການພົວພັນ ແລະ ຮ່ວມມືຢ່າງສະໜິດແໜ້ນ, ນັບມື້ນັບເປັນຮູບປະທຳ ແລະ ມີໝາກຜົນຍິ່ງໆຂຶ້ນ. ສອງປະທານສະພາແຫ່ງຊາດໄດ້ມີການພົບປະແບບທາງໄກນຳກັນ ແລະ ໄດ້ເປັນເອກະພາບກັນໃນຫຼາຍບັນຫາທີ່ສຳຄັນ. ສະຫາຍ ຫງວຽນ ຊວນຟຸກ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີຄຳເຫັນທີ່ສຳຄັນໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດລາວຊຸດທີ 9 ແລະ ກ່າວມອບຫໍສະພາແຫ່ງຊາດຢ່າງເປັນທາງການ. ມີການພົບປະເຮັດວຽກເຊິ່ງໜ້າກັນລະຫວ່າງສອງຮອງປະທານສະພາແຫ່ງຊາດ, ຮ່ວມກັນຈັດກອງປະຊຸມສຳມະນາທາງໄກ ເພື່ອແລກປ່ຽນບົດຮຽນໃນການສ້າງກົດໝາຍວ່າດ້ວຍການສຳຫຼວດວັດແທກ ແລະ ສ້າງແຜນທີ່, ກົດໝາຍວ່າດ້ວຍຊາຍແດນແຫ່ງຊາດ ແລະ ບົດຮຽນໃນການບໍລິຫານ ແລະ ການຄຸ້ມຄອງນຳໃຊ້ຕຶກສະພາແຫ່ງຊາດຫຼັງໃໝ່, ແລກປ່ຽນສານອວຍພອນ, ສານຊົມເຊີຍໃນໂອກາດວັນສຳຄັນຕ່າງໆຂອງສອງຊາດ. ຫໍສະພາແຫ່ງຊາດຫຼັງນີ້ມີຄວາມໝາຍປະຫວັດສາດສຳຄັນຕໍ່ສອງຊາດລາວ-ຫວຽດນາມອ້າຍນ້ອງ, ກໍຄືເປັນສັນຍະລັກໃຫ້ແກ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ທີ່ເປັນສາຍພົວພັນໜຶ່ງດຽວໃນໂລກ, ຫາຍາກ, ບໍ່ເໝືອນໃຜ ແລະ ກໍບໍ່ມີໃຜເໝືອນ. ສັນຍະລັກຂອງຕຶກສະພາແຫ່ງຊາດຫຼັງນີ້ແມ່ນສັນຍະລັກແຫ່ງຄວາມບໍລິສຸດຜຸດຜ່ອງ, ສັນຍະລັກແຫ່ງນ້ຳໃຈເອື້ອເຟື້ອເຜື່ອແຜ່ຂອງປະຊາຊົນຫວຽດນາມອ້າຍນ້ອງທີ່ມີຕໍ່ປະຊາຊົນລາວ, ດ້ວຍຄຳເວົ້າທີ່ເປັນອະມະຕະ ທີ່ມີຊີວິດຊີວາທີ່ວ່າ ລາວ-ຫວຽດນາມຖືເປັນອ້າຍນ້ອງ, ອັນທີ່ສາມາດເວົ້າໄດ້ວ່າ ຍາມທຸກ ຍາມສຸກ ກໍຢູ່ຄຽງຂ້າງກັນຕະຫຼອດເວລາ, ເຂົ້າເມັດຮັກ ຜັກເສັ້ນດຽວ ກໍແບ່ງປັນກັນ. ສຳລັບການສະໜັບສະໜູນ ແລະ ການຮ່ວມມືໃນການເຄື່ອນໄຫວວຽກງານໃນເວທີລັດຖະສະພາພາກພື້ນ ແລະ ສາກົນໃນໄລຍະຜ່ານມາ, ສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ ໄດ້ສະໜັບສະໜູນເຊິ່ງກັນແລະກັນໃນພາກພື້ນ ແລະ ສາກົນ, ເປັນຕົ້ນໃນໄລຍະທີ່ສອງປະເທດເປັນເຈົ້າພາບ ຫຼື ເປັນປະທານອົງການຕ່າງໆ ດ້ວຍໄມຕີຈິດມິດຕະພາບ ບົນພື້ນຖານຫຼັກການສາກົນ ແລະ ນະໂຍບາຍຕ່າງໆຂອງຕົນ. ໃນເວທີສະມັດຊາລັດຖະສະພາລະຫວ່າງຊາດອາຊຽນ ໄອປາ, ເວທີລັດຖະສະພາອາຊີປາຊີຟິກ APPF, ສະມັດຊາລັດຖະສະພາທີ່ໃຊ້ພາສາຝຣັ່ງ APF, ຄູ່ຮ່ວມເຈລະຈາລັດຖະສະພາອາຊີເອີຣົບ ACEP, ສະຫະພັນລັດຖະສະພາສາກົນ IPU, ກອງປະຊຸມສາມກຳມາທິການຕ່າງປະເທດຂອງສະພາແຫ່ງຊາດກຳປູເຈຍ, ລາວ ແລະ ຫວຽດນາມ CLV ແລະ ໃນເວທີປຶກສາຫາລືລັດຖະສະພາພາກພື້ນ ແລະ ສາກົນອື່ນໆ. ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ປະທານ ໂຮຈິມິນ ຜູ້ນຳທີ່ຍິ່ງໃຫຍ່, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ທີ່ເຄົາລົບຮັກ ຮ່ວມກັນກໍ່ຕັ້ງຂຶ້ນ, ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາຢ່າງຕໍ່ເນື່ອງຕະຫຼອດມາ, ຈາກຮຸ່ນຄົນສູ່ຮຸ່ນຄົນ, ຈົນກາຍເປັນມໍລະດົກອັນລ້ຳຄ່າ, ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງສອງປະເທດນັ້ນ, ມາຮອດປັດຈຸບັນກໍຍັງສືບຕໍ່ຮັບການເສີມຂະຫຍາຍຢ່າງກວ້າງຂວາງ ແລະ ເລິກເຊິ່ງ, ພວມນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດ, ເຊິ່ງສະແດງອອກໃນການຮ່ວມມືດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ການຄ້າ, ການລົງທຶນ, ການພົວພັນລະຫວ່າງທ້ອງຖິ່ນຂອງສອງປະເທດ ຍັງດຳເນີນເປັນປົກກະຕິພິເສດ, ເຖິງວ່າສອງປະເທດຍັງປະເຊີນໜ້າກັບສິ່ງທ້າທາຍຈາກການແຜ່ລະບາດຢ່າງຮ້າຍແຮງຂອງພະຍາດໂຄວິດ-19 ກໍຕາມ, ແ ແຕ່ມູນຄ່າການຄ້າສອງຝ່າຍໃນປີ 2021 ສາມາດບັນລຸໄດ້ 948 ລ້ານໂດລາສະຫະລັດ, ເພີ່ມຂຶ້ນ 28 ສ່ວນຮ້ອຍ ທຽບໃສ່ໄລຍະດຽວກັນກັບປີຜ່ານມາ. ການລົງທຶນຂອງສາທາລະນະລັດສັງຄົມນິຍົມຫວຽດນາມຢູ່ລາວ ຈັດຢູ່ອັນດັບທີສາມຂອງການລົງທຶນຕ່າງປະເທດໃນຈຳນວນ 54 ປະເທດ, ມີ 413 ໂຄງການ, ເປັນມູນຄ່າ 4.1 ຕື້ໂດລາສະຫະລັດ. ມີຫຼາຍໂຄງການໃຫຍ່ທີ່ສຳຄັນກຳລັງຢູ່ໃນການຈັດຕັ້ງປະຕິບັດແຜນການ, ເປັນຕົ້ນແມ່ນໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການທ່າເຮືອຫວຸງອາງ, ໂຄງການລົດໄຟຫວຸງອາງ, ໂຄງການບໍ່ເກືອກາລີແຂວງຄຳມ່ວນ. ໃນປີ 2020 ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ໃຫ້ການຊ່ວຍເຫຼືອລ້າແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຈຳນວນ 930.1 ຕື້ດົງ, ເປັນການປະກອບສ່ວນທີ່ມີຄວາມໝາຍຄວາມສຳຄັນເຂົ້າໃນການພັດທະນາເສດຖະກິດສັງຄົມ ຕໍ່ນ້ຳໃຈອັນສູງສົ່ງແບບເຂົ້າເມັດຫັກ ຫັກເສັ້ນແບ່ງຂອງພັກ, ລັດ ແລະ ສະພາແຫ່ງຊາດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ບິແບ່ງທຶນຮອນອັນໃຫຍ່ຫຼວງອັນລ້ຳຄ່າ ກໍ່ສ້າງຫໍສະພາແຫ່ງຊາດຫຼັງໃໝ່ ໃຫ້ແກ່ພັກ, ລັດ, ສະພາແຫ່ງຊາດ ແລະ ປະຊາຊົນລາວບັນດາເຜົ່າ ເປັນອາຄານທີ່ໂດດເດັ່ນ, ສວຍງາມ, ທັນສະໄໝ. ພິທີມອບຮັບເປີດນຳໃຊ້ຢ່າງເປັນທາງການ ໄດ້ຈັດຂຶ້ນໃນຕົ້ນເດືອນສິງຫາປີ 2021 ຜ່ານມາ, ເຊິ່ງສະພາແຫ່ງຊາດລາວໃຫ້ສັນຍາວ່າ ຈະນຳໃຊ້ຫໍສະພາແຫ່ງນີ້ໃຫ້ມີປະສິດທິພາບ ແລະ ໃຫ້ໄດ້ຮັບໝາກຜົນສູງສຸດ, ໃຫ້ສົມກັບວ່າເປັນສັນຍະລັກທີ່ໂດດເດັ່ນແຫ່ງສາຍພົວພັນມິດຕະພາບ ແລະ ຄວາມສາມັກຄີພິເສດອັນເລິກເຊິ່ງລະຫວ່າງສອງປະເທດ. ໃນກອງປະຊຸມສະໄໝວິສາມັນເທື່ອທີໜຶ່ງຂອງສະພາແຫ່ງຊາດຊຸດທີ 9 ສະຫາຍ ຫງວຽນ ຊວນຟຸກ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີຄຳເຫັນບາງຕອນສຳຄັນວ່າ: Người Việt Nam gọi nhân dân Lào là anh em một nhà, tình thân như ruột thịt. Người dân Lào coi người dân Việt Nam là anh em gắn bó trong một gia đình. Tôi tin rằng hiếm có mối quan hệ người dân hai nước nào trên thế giới lại có sự tự nhiên, sâu đậm và bền bỉ như vậy. Đó là mối quan hệ nhân tâm tuyệt vời, là tài sản chung vô giá của hai đảng, hai dân tộc, đặc biệt trong một thế giới toàn cầu hóa như hiện nay. Ngày thơ ấu, những năm tháng ác liệt của chiến tranh cho đến thời bình, các vị lãnh đạo tiền bối cách mạng của Lào là thần tượng của nhiều thanh niên lứa chúng tôi như Chủ tịch Kaysone Phomvihane, Hoàng thân Souphanouvong, vân vân. ທັງສອງປະເທດພ້ອມກັນສະເຫຼີມສະຫຼອງສອນປະຫວັດສາດ 60 ປີວັນສ້າງຕັ້ງສະມາຄົມທູດ ແລະ 45 ປີວັນເຊັນສົນທິມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ທີ່ສະໜິດສະໜົມແໜ້ນແຟ້ນ ຮ່ວມເປັນຮ່ວມຕາຍລະຫວ່າງປະຊາຊົນສອງຊາດ ໄດ້ມີມາກ່ອນໜ້ານີ້ຫຼາຍສິບປີ ຫຼາຍທົດສະວັດແລ້ວ. ການສ້າງຕັ້ງພັກຄອມມິວນິດຈີນໃນປີ 1930 ໂດຍປະທານໂຮຈິມິນ ແລະ ພັກນຳພາພາລະກິດຕໍ່ສູ້ຕ້ານພວກຈັກກະພັດລຳຂຶ້ນແບບເກົ່າ ຈົນເຖິງວັນໄຊຊະນະດຽນບຽນຟູທີ່ມີລືຊື່ໃນປີ 1954. ຕໍ່ມາປະຊາຊົນສອງປະເທດຮ່ວມສຸກຮ່ວມທຸກ ເຂົ້າເມັດຫັກ ຜັກເສັ້ນໜຶ່ງ ກໍໄດ້ແບ່ງກັນໃນພາລະກິດຕໍ່ສູ້ຕ້ານພວກຈັກກະພັດລຳຂຶ້ນແບບໃໝ່ ຈົນເຖິງໄຊຊະນະສົມບູນຂອງສອງປະເທດໃນປີ 1975 ໄດ້ເຮັດໃຫ້ມິດຕະພາບອັນຍິ່ງໃຫຍ່ ສາຍຄວາມສາມັກຄີພິເສດ ການຮ່ວມຮອບດ້ານ ໄດ້ຮັບການສ້າງຕັ້ງຂຶ້ນ ແລະ ກໍບົນແປວໄຟຂອງສົງຄາມ ແລະ ສາມັກຄີພິເສດ ການຮ່ວມຮອບດ້ານດັ່ງກ່າວນັ້ນ ກໍໄດ້ຮັບການທະນຸຖະໜອມດ້ວຍເລືອດເນື້ອຂອງນັກປະຕິວັດຂອງສອງປະເທດ ຈົນກາຍເປັນສາຍພັນພິເສດ ເປັນມໍລະດົກອັນລ້ຳຄ່າ ເປັນກົດເກນໃນການຄົງຕົວຂະຫຍາຍຕົວຂອງສອງປະເທດ ແລະ ເປັນໜຶ່ງໃນປັດໄຈຕັດສິນໄຊຊະນະຂອງການປະຕິວັດຂອງທັງສອງປະເທດ. ມາໃນຍາມໃໝ່ໆນີ້ ພາຍຫຼັງທີ່ສອງປະເທດໄດ້ຮັບການປົດປ່ອຍມາແລ້ວ ການພົວພັນຮ່ວມມືລະຫວ່າງສອງປະເທດກໍຍິ່ງມີເງື່ອນໄຂສະດວກຂຶ້ນ, ການພົວພັນທຸກຂົງເຂດໄດ້ຮັບການເສີມຂະຫຍາຍ, ການຮ່ວມມືດ້ານການເມືອງມີຄວາມເລິກເຊິ່ງ, ການພົວພັນດ້ານການປ້ອງກັນຊາດ, ການຕ່າງປະເທດ, ດ້ານເສດຖະກິດ, ການຄ້າ, ການລົງທຶນ, ດ້ານການສຶກສາວັດທະນະທຳ ແລະ ອື່ນໆ ໄດ້ຮັບການເສີມຂະຫຍາຍທັງກວ້າງທັງເລິກ, ພວມນຳມາ ແລະ ກໍໄດ້ນຳມາຊຶ່ງຜົນປະໂຫຍດຕົວຈິງມາແກ່ປະຊາຊົນສອງປະເທດ ລາວ-ຫວຽດນາມ ກໍຄືຫວຽດນາມ-ລາວ.